ຂ້ອຍຄິດວ່າໂຕນີ້ມັນຊິຢູ່ລຸ່ມໆ ຊີ້ດອກ. ອັນນີ້ກໍສືບຕໍ່ນະທຸກຄົນ ເຮັດແນວຄ້ຳ ສຸດທ້າຍຂອງໜ້ານີ້ເນາະ. ມັນມີອີກຕົວໜຶ່ງທຸກຄົນ. ຮະ? ທຸກຄົນສະບາຍດີຕອນເຊົ້າເດີ. ເຊົ້າມື້ນີ້ເຮົາຊິໄດ້ລົງມືແອ້ມລະທຸກຄົນ ແອ້ມແຜ່ນເຊີລາທາງໜ້ານີ້ເບິດນີ້ເນາະທຸກຄົນ. ແຕ່ມັນກະຍາກແຕ່ທາງລຸ່ມທຸກຄົນ ຍາກແຕ່ທາງລຸ່ມ ໝ່ອງທີ່ມັນມີເຫຼັກເນາະ. ຫຼັງຈາກພົ້ນໝ່ອງທີ່ເປັນເຫຼັກຂຶ້ນໄປແລ້ວກະເລີ່ມແລ້ວບັດນີ້ ເລີ່ມສະດວກແລ້ວເນາະ. ແຕ່ວ່າມື້ນີ້ເຮົາກະຄ່ອຍເຮັດຄ່ອຍໄປເນາະ ແຕ່ກະຊິພະຍາຍາມໃຫ້ມັນແລ້ວໄວເຕັມທີ່ເນາະ. ມື້ນີ້ນີ້ກະໄອ້ອົນມາຊ່ວຍລະ ພໍແຕ່ນະ ໃຫ້ອົນເຮັດບ່ອນນັ່ງບ່ອນຫຍັງໄດ້ລະກະ ເຮົາກະຊິເລີ່ມຂຶ້ນໄປເລື້ອຍໆເດ້. ໂຕຍກໍຕ້ອງໄດ້ຂຶ້ນໄປຄືກັນ ຄອນຕີໂຄລານເນາະ. ແອ້ມແຜ່ນເຊີລາ ດຽວໂຕຍຊິໄປເຊັດນະ ແຜ່ນເຊີລາໄປກ່ອນ. ເມື່ອກີ້ນີ້ເຊັດໄປໄດ້ສ່ຳໜຶ່ງແລ້ວເນາະ ມັນກະອອກຫຼາຍຢູ່ເດ້. ນີ້ ເຂົາເຈົ້າໂບກແລ້ວເຂົາເຈົ້າບໍ່ເອົາອອກໃຫ້ນະ ມັນເລີຍເປັນອັນນີ້. ຢ່າມັນ ເລັກໆນ້ອຍໆ ທາງລຸ່ມນີ້ ແຕ່ໃດມັນກະມີນັ້ນຢູ່ລະ. ສ່ຳນີ້ຖືວ່າໂອເຄແລ້ວແຫຼະ ບໍ່ງາມຫຼາຍກໍໄດ້. ກຽມບໍ່ທຸກຄົນ? ຫວັງວ່າຕັບນີ້ຊິພໍເນາະ ແຕ່ໂຕຍໄລ່ມັນກະໄລ່ພໍດີແລ້ວເດ້ລະ. ຄິດວ່າມັນຊິພໍເນາະ ຄັນບໍ່ໄດ້ຕົບບໍ່ໄດ້ແຕກຫຍັງລະແມ່ນພໍເບິດທຸກຄົນ. ແຜ່ນໂຕນີ້ບໍ່ຢາກດີປານໃດທຸກຄົນ ບໍ່ສູ້ແຜ່ນໂຕນີ້ ໂຕຍເອົາມາແລກໆຊ້ຳ. ແລກໆນີ້ຕອກຕະປູເຂົ້າງ່າຍເນາະ ບໍ່ຄ່ອຍແຕກແຜ່ນມັນ. ໂຕນີ້ນີ້ຢາກແຕກເນາະ ຖືກນ້ຳແດ່. ຂ້ອຍຄິດວ່າໂຕນີ້ມັນຊິຢູ່ລຸ່ມໆ ຊີ້ດອກ. ເອົາມຸງນີ້ນຳກັນເດ້. ຄິດວ່າຊິຢູ່ບ່ອນໄມ້ພີ້. ພໍດີກັນຢູ່ຫວາຫັ້ນ? ໃຫ້ໂຕນີ້ພໍດີ ໂຕນີ້ກໍໂອເຄລະ. ດຽວເຮົາມຸງໂຕນີ້ແລ້ວກໍຈົບແລ້ວທຸກຄົນ. ດຽວແອ້ມອັນນີ້ນີ້ ບຶດດຽວກໍແລ້ວອັນນີ້. ດຽວໂຕຍກໍຊິຂຶ້ນໄປຄືກັນ. ນີ້ເນື່ອງຈາກວ່າເຮົາບໍ່ພໍຄົນເນາະທຸກຄົນ ກໍເລີຍແບບວ່າຂຶ້ນໄປຄົນດຽວ. ທີ່ຈິງຄົນລະສົ້ນນີ້ ໂອ້ ປຸບປັບປຸບປັບແລ້ວໄວຢູ່ເນາະ. ແຕ່ວ່າອັນນີ້ນີ້ກະຄ່ອຍໆເປັນຄ່ອຍໄປເອົາ. ໃຫ້ໂອນຄ່ອຍໆຕອກໄປເນາະ. ຄັນວ່າໃສ່ທາງໜ້ານີ້ແປັບດຽວກໍແລ້ວທຸກຄົນ ທາງໜ້ານີ້ນະ ບໍ່ມີຫຍັງຍາກກວ່ານີ້. ເຕິງຕັງເຕິງຕັງ ບຶດດຽວກໍແລ້ວເນາະທຸກຄົນເນາະ. ແຕ່ມັນຕ້ອງແບບໃຊ້ເຫຼັກຕະປູຕອກຍຶດນຳ ເພາະວ່າຄົນດຽວແລ້ວມັນຊິແບບຍາກໜ້ອຍໜຶ່ງ. ແຖວທາງລຸ່ມນີ້ເຈົ້າກໍໄດ້ຕອກຄືນໃດໂອນ? ຕົວທາງລຸ່ມນີ້ ຕອກຢູ່ຕົວເນາະ. ມັນມຸງມາມັນກໍພໍນັ້ນແຫຼະ. ຫາ ບໍ່ຕອກເທື່ອຫວາ? ນີ້ ນີ້ມາຕອກນີ້ເລີຍຫວາ? ແມ່ນ. ອັນເພິ່ນວ່າມັນ ວ່າມັນຄືເປັນເງິງໆ ຊັ້ນດອກ. ມັນບໍ່ຈຳໄມ້. ຕອກນີ້ ໂອ້ ສຸດຍອດເລີຍທຸກຄົນ. ໃສ່ຈົນເບິດ ແລ້ວກະໃສ່ຫຼັງຄາ ແລ້ວກະມີແຮງແລ້ວບັດນັ້ນ. ຖ້າແຕ່ແລ້ວຕອນນີ້ ຕອກຕົວນີ້ກໍໄດ້. ໂຕຍຕ້ອງໄດ້ຖ້າຍື່ນແຜ່ນເຊລານະທຸກຄົນ. ເຫັນແລ້ວແມ່ນບໍ່? ດຽວໂຕຍຊິຍື່ນໃຫ້ກ່ອນລາວກ່ອນ. ຍາກຢູ່ ຄົນບໍ່ພໍນີ້ກໍໄດ້. ແຕ່ກະດຽວຄ່ອຍໆແລ້ວໄປ ມັນກະ ບາງທີຕົ້ນຕານຊິມາຊ່ວຍຢູ່ມື້ນີ້ ຕົ້ນຕານມາຊ່ວຍກະແລ້ວໄວຢູ່. ມື້ນີ້ນີ້ໜ້າຈະແລ້ວຢູ່ ບຶດດຽວກະແລ້ວທຸກຄົນ. ທາງໜ້າມັນບໍ່ຄືທາງຂ້າງ ທາງຂ້າງນີ້ ໂອ້ ຫຍຸ້ງ ຫຍຸ້ງຍາກຂະໜາດ. ຍາກແຕ່ມັນຄົນດຽວ ແລ້ວມັນຈັບສ່ວນນັ້ນສ່ວນນີ້ ອັນນີ້ ອີກໜ້ອຍໜຶ່ງໄອ້ອົ້ນ ອີກໜ້ອຍໜຶ່ງທາງນີ້. ເອົາທາງນັ້ນຈ້ຳແລ້ວກໍແລ້ວເນາະ ທີ່ຈິງ. ຍັງມາພີ້ອີກໜ້ອຍໜຶ່ງ. ແຈໄດ້ຫວາ ແຈເບິ່ງນັ້ນ. ແຈເບິ່ງນັ້ນໄດ້ແລ້ວກໍເອົາໂລດແຫຼະ. ແຜ່ນອັນນີ້ສອງອັນຕ້ອງປະກົບກັນຫວາ ຟາກນີ້ກັບຟາກນີ້? ໂຕນີ້ຕ້ອງປະກົບຫຼືຕໍ່ກັນເລີຍ? ຈຸກັນເລີຍເນາະ. ນ້ອຍເຮັດໂຄງຫຼັງຄາກະເລື້ອຍໆນະທຸກຄົນ ກຳລັງຕັດ. ເວລາຜ່ານໄປປະມານຊົ່ວໂມງໜຶ່ງທຸກຄົນເນາະ ແລ້ວໄປ ໜຶ່ງ ສອງ ສາມ ສີ່ແຜ່ນ. ດຽວຕົວຊິແທກໄມ້ຕົວນັ້ນ ງັດໄມ້ຕົວນັ້ນຖ້າ ຊິໄດ້ໃຊ້ອີກປະມານສອງທ່ອນເນາະ ໄມ້ນີ້ ຕົວຊິຕັດແລ້ວຊິຕອຍໄວ້ຖ້າ ຊິໄດ້ໃຊ້ຢູ່. ທຳສາຍໂອນເຮັດອັນນີ້. ແດດເລີ່ມມາລະ ໄຄດອກ ແຖວໄອ້ໂອນຍັງຢູ່ໄດ້ຢູ່. ຂຶ້ນລະເດີບາດນີ້ ທາງໜ້າປິດ ແລ້ວກະເຮັດໂຄງຫຼັງຄາ ແລ້ວກະຈົບບາດນີ້ທຸກຄົນ. ອັນນີ້ມັນເປື້ອນນະ ເຂົາເຈົ້າໂບກ ແລ້ວເຂົາເຈົ້າບໍ່ຍອມເອົາອອກໃຫ້ ເຂົາເຈົ້າສາບປູນ ເຂົາເຈົ້າບໍ່ຍອມເອົາອອກໃຫ້ ແລ້ວມັນເປື້ອນ. ຢ່າມັນ ບາດແລ້ວນີ້ ໃຫ້ໂອນໃສ່ນີ້ແລ້ວເບິດ ແລ້ວກະເຊັດບາດໜຶ່ງ. ທຳອິດຄິດວ່າມັນຊິເຫຼືອເຊື່ອນຢູ່ລຸ່ມພີ້ຊະດອກ ເລີຍວ່າຢ່າມັນ ແຕ່ກະບໍ່ມີບັນຫາດອກ ມັນກະໄດ້ຢູ່ ເຊັດກະໄດ້ ບໍ່ເຊັດກະໄດ້ ແຕ່ທີ່ຈິງເຊັດກະດີ. ເລື້ອຍໆນະທຸກຄົນ ດຽວກະແລ້ວ ອັດຈົນເບິດນີ້ ແລ້ວກະເຮັດໂຄງຫຼັງຄານີ້ ແລ້ວກະກຽມແລ້ວບາດນັ້ນ ກຽມເທພື້ນເນາະ ຂົນເຄື່ອງຂົນຂອງ ບ່ອນໃດໄດ້ເທກະເທ ເຮັດໂຄງຫຼັງຄາຫຍັງອອກເບິດກ່ອນ ເພາະມັນກີດເນາະ. ອີກແຜ່ນໜຶ່ງແລ້ວກະຈົບແລ້ວນີ້ ຕົວນີ້ນີ້ ແຄ່ແຜ່ນດຽວແລ້ວກະພໍເລີຍ ເຮັດມີວຽກໃໝ່. ແລ້ວແລ້ວທຸກຄົນເນາະ ແຜ່ນສຸດທ້າຍຂອງງານມື້ນີ້ເນາະ ນີ້ ຕັດດຶດໆໆເລີຍ ພໍດີເປະທຸກຄົນ. ພໍດີເອົາແທ້ເອົາວ່າ ໃສ່ ຕ້ອງຫຍັບອອກຂວາພຸ້ນໜ້ອຍໜຶ່ງເນາະ. ອັດຕົວນີ້ແລ້ວກະຈົບແລ້ວນີ້ ງາມແລ້ວບາດນີ້ທຸກຄົນ ອັດລະ ແຈ່ມເລີຍ. ໜ້າທີໜຶ່ງເນາະທຸກຄົນ ກັນສາດ ແລ້ວກະໂຊພ້ອມເລີຍ. ໂດຍ. ແຜ່ນໜຶ່ງ ແຜ່ນໜຶ່ງຢູ່ລຸ່ມນີ້ບໍ່ແອ້ມກໍໄດ້ເດີໂຕຍ. ບໍ່ໃສ່ແລ້ວ. ພໍຊິສ້ອມຫົວນີ້ນະ. ໂດຍ. ໃສ່ແຕ່ແຜ່ນສອງຂຶ້ນເລີຍ ຈົ່ງແຜ່ນໜຶ່ງໄວ້ສ້ອມ. ທາງນີ້ກໍສືບຕໍ່ເນາະທຸກຄົນ ເຮັດແນວຄ້ຳ. ຍາວໂພດຫວາ? ບໍ່ພໍດີ. ເຮັດແລ້ວນີ້ຊິໄດ້ເອົາສີກັນມ້ຽງໄປໃສ່ຄືນທຸກຄົນ. ສີກັນມ້ຽງກໍຊື້ມາລະ ຊື້ມາຜິດ ໃຄແຕ່ໄດ້ໃສ່. ຫ້ອງນ້ຳ ມັນເອົາໄວ້ນີ້ ດຽວມາເອົາວ່າຊັ້ນ. ຊິເອົາໄປໃຫ້ມັນກໍເອົາໄປໃຫ້ໄກໜຶ່ງ. ເອົາລູກໄປໃຫ້ກໍໄດ້ມາ. ຜັກໃຫ້ອ້າຍ. ອ້າຍໃສ? ອ້າຍເອື້ອຍຫຼາຍເດ້. ໃສ່ແລ້ວກໍຈອດຕິດນະທຸກຄົນ. ນີ້ໆ ໄອ້ໂອ້ນກໍມາຕອກໄປເລື້ອຍໆນະທຸກຄົນເນາະ. ນີ້ກໍພາບທາງເທິງນີ້ ໃກ້ຊິແລ້ວລະ. ເປີ ທາງໜ້ານີ້ງ່າຍຢູ່ທຸກຄົນ ຄືທາງຂ້າງເນາະ ທາງຂ້າງມັນມີບ່ອນໄດ້ຕັດ ມັນເລີຍຢາກຍາກ. ແຕ່ໂຕນີ້ນີ້ກໍຄືຮຽບຮ້ອຍນະທຸກຄົນເນາະ ຊື້ເອຍ ຊື້ເອຍ ວາງໂປະ ວາງໂປະເລີຍ. ໄດ້ຢູ່ໂຕນີ້. ຄັນບໍ່ມີໂຄງເຫຼັກນີ້ກໍຊິໄດ້ເຮັດມ້າເລີຍ. ນີ້ມີໂຄງເຫຼັກ ອັນນີ້ໄດ້ຢຽບ. ໂຄດແຈ່ມ ງາມເລີຍ ເຮັດແລ້ວລະ. ລະອຽດຍິບເລີຍ. ເຊົ້ານີ້ໜ້າຈະໄດ້ຢູ່ສອງ ເອົາໝົດທຸກຫ້ອງນີ້. ຄັນໄດ້ໝົດນີ້ມີແຕ່ໂຕຊິໄດ້ເທພື້ນຫ້ອງນ້ຳຕໍ່ເນາະ ເຊົ້ານີ້. ເພິ່ນກໍມີໜ້າທີ່ສົ່ງແຜ່ນເຊີລ່າໃຫ້ລາວເນາະທຸກຄົນ ຄ່ອຍໆສົ່ງໄປເທື່ອເລັກເທື່ອນ້ອຍ. ອກເທື່ອລະແຜ່ນຂຶ້ນໄປ. ສອງຄົນຕອກນີ້ ປ້າດ ແປັບດຽວແລ້ວນີ້. ລຸມຈອຍກັນຫາຕອກເຫຼັກເອົາ ເລີຍຕ້ອງໄດ້ຍື່ນອັນນີ້ໃຫ້ອ້າຍໂອ້ນຢ່າງດຽວ. ຄັນສົມມຸດມື້ໃດມື້ໜຶ່ງເຂົາເຈົ້າໃຫ້ເອົາເສົານີ້ອອກກະ ໜ້າຈະບໍ່ໄດ້ເອົາອອກແຫຼະທຸກຄົນ ແຕ່ຄິດວ່າເດ້ ຄັນເຂົາເຈົ້າໃຫ້ເອົາອອກ ເຮົາກະຕັດເຫຼັກອັນນີ້ແລ້ວກະໄດ້ເລີຍ. ອັນນີ້ແຄ່ເປັນໂຕຄ້ຳຊື່ທຸກຄົນ ບໍ່ໄດ້ຍາກເນາະ. ປິດແລ້ວ ແລ້ວແດດກໍບໍ່ຄ່ອຍສ່ອງປານໃດແລ້ວບັດນີ້. ຟືດຟາດ ຟືດຟາດ ບາດດຽວແລ້ວເລີຍທຸກຄົນ ອັນນີ້ ໄຄຢູ່. ເຫຼັກນີ້ ໂຕໃດໄດ້ແກະກໍຊິແກະອອກ ເອົາເຫຼັກເກົ່າມາໃສ່ນຳທຸກຄົນ. ເຫຼັກເກົ່າກໍຫຼາຍເຕີບຢູ່ເດ້ ເອົາມາເນາະ ມາເຮັດຮ້ານ ມີເຫຼັກເກົ່າເຫຼັກໃໝ່ປະສົມ ຂີ້ໝ້ຽງພຸ້ນລະທັງນັ້ນ. ຊິໄດ້ປັດໆຂູດໆ ແລ້ວກໍຊິໄດ້ເອົາສີກັນໝ້ຽງທາ. ອັນນີ້ກໍຕໍ່ໄປເລື້ອຍໆເນາະທຸກຄົນ ເພື່ອຊິເຮັດເປັນເຫຼັກຈອດໃຫ້ມັນໄດ້ໄວໆ. ເອົາແລ້ວວະ? ຮະ? ແຜ່ນສຸດທ້າຍຂອງໜ້ານີ້ເນາະ ມັນມີອີກຕົວໜຶ່ງທຸກຄົນ. ຮະ? ເຮັດຈັ່ງໃດ ເອົາໄມ້ຂຶ້ນອີກຫວາ? ໄດ້ເອົາຂາຢ່ອນອັນນີ້ກໍໄດ້ຕິບໍ? ເອົາອັນນັ້ນບໍ? ໂອ້ ບໍ່ໄດ້ເນາະ ມັນກໍຕ່ຳຢູ່ຕິ ຂັ້ນໄດ ໄດ້ຢູ່ຕິ. ເອົາຂັ້ນໄດຕົວຍາວໆໄວ້ ພໍໄດ້ຢຽບຫົວມັນໜ້ອຍໜຶ່ງ. ດຽວເອົາຂັ້ນໄດຍາວໆໄວ້ກໍໄດ້ ພໍໄດ້ຢຽບບົນຫົວມັນໜ້ອຍໜຶ່ງກໍພໍລະ. ຕອນນີ້ນີ້ກໍໃສ່ຕົວນີ້ເນາະ ເພາະວ່າຕົວນີ້ນີ້ ພໍ່ຈ້ອຍວ່າຊິເອົາໄວ້ເປັນບ່ອນສຽບເຫຼັກນີ້ກ່ອນ. ເຫຼັກສອງອັນນີ້ໃສ່ແລ້ວກະ ຄັນເຫຼັກສອງອັນນີ້ແລ້ວ ແລ້ວກະໃສ່ຂາວ ແລ້ວກະເລີ່ມມຸງແລ້ວກໍນີ້. ເປະໆ ແລ້ວກໍໃສ່ເລີຍທຸກຄົນ. ອັນນີ້ຖືວ່າກຽມລຽບຮ້ອຍລະ ງາມບໍ່ໄດ້ປານນີ້ນີ້. ອາດຈະໄດ້ເທພື້ນມື້ນີ້ ໂດຍຊິໄປປັບພື້ນຫ້ອງນ້ຳ ແລ້ວກໍເທພື້ນຫ້ອງນ້ຳ ພື້ນຫ້ອງນອນເນາະ. ເຮົາມາເຮັດນີ້ກະໄດ້ປະສົມປູນຫຼາຍເປົາເຕີບແຫຼະ ໃສ່ບາດດຽວ. ຕົວນີ້ມັນຖືກປູນນະທຸກຄົນ ຊັງອີ່ຫຼີ. ຖ້າຖືກນ້ຳຝົນມັນໜັກຊິງາມ. ແຈ່ມເລີຍ ໃສ່ທາງໜ້ານີ້ແລ້ວ ແລ້ວກະໃສ່ຕົວນີ້ແລ້ວນີ້ ໂອ້ ໂຄດງາມທຸກຄົນເອີຍ. ເອົາປະຕູມ້ວນໃສ່ທາງໜ້າ ແລ້ວກະແຈ່ມເລີຍ ທາສີບາດນັ້ນ. ຈ້າງເຂົາໄປໃສ່ປະຕູມ້ວນອີກນີ້ ຊິໜັກນີ້. ໃສ່ປະຕູມ້ວນນີ້ກະຊິໄດ້ຢູ່ແຫຼະ ຕົວວ່າປະມານ 20 ລ້ານ 30 ລ້ານ ປະມານ 4-5 ໝື່ນນີ້ແຫຼະ ຄິດວ່າເດ້. ກະຖືວ່າເຕີບໜຶ່ງຢູ່ເດ້ທຸກຄົນ ໜຶ່ງຫ້ອງ ສອງຫ້ອງ ສາມຫ້ອງ. ທາງຂ້າງນີ້ເອົາອັນເກົ່າໃສ່ເນາະ ເອົາອັນເກົ່າແມ່ຈັນໃສ່. ໃສ່ທັງໝົດແລ້ວກະໂອເຄແລ້ວນີ້. ຄ່ອຍເຮັດໄປເທື່ອເລັກເທື່ອໜ້ອຍເນາະ. ເດີ ບັດນີ້ເດີ. ແຈ່ມຂະໜາດ. ໃກ້ແລ້ວທຸກຄົນເນາະ ຄວາມຝັນເຮັດຮ້ານໃກ້ຊິເປັນຈິງລະ. ເຮືອນຮ້ານທີ່ສ້າງດ້ວຍນ້ຳພັກນ້ຳແຮງ ໂດຍແຮງງານຕົວເອງພ້ອມ ໃກ້ລະ. ອັນນີ້ນີ້ເປັນຝີມືພໍ່ຈ່ອຍເບິດເລີຍເນາະທຸກຄົນ. ທາງໜ້ານີ້ ຈ່ອຍບໍ່ໄດ້ເຮັດຫຍັງເລີຍ. ມັນຊິບໍ່ພໍບໍ່ ໄອ້ໂອ້ນ ທາງໜ້າແມ່ນບໍ່? ມັນຕ້ອງໄດ້ຕໍ່ແມ່ນບໍ່? ຄືຊິໄດ້ຕໍ່ຢູ່ເນາະ. ມັນ ອັນນີ້ນີ້ກໍ ອັນນີ້ 32 ອັນນີ້ກໍມີ 12 ແມັດຄືກັນ. ຫັ້ນແຫຼະ ຕ່າງແຕ່ມັນຊິເປະບໍ່ ຄວາມໝາຍ ມັນຊິບໍ່ເປະຫັ້ນນະ. ພໍດີຫວາ? ເອົ້າ ຄັນພໍດີກໍແມ່ນໂຊກດີໄປ ຢ້ານແຕ່ມັນບໍ່ພໍດີຫັ້ນລະ. ໄວແທ້ ຄັນມີຄົນເຮັດຫຼາຍໆຄົນນະນີ້ ເຮັດທາງເທິງແດ່ ເຮັດທາງລຸ່ມແດ່ ປຶບປັບ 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 ສະບາຍເລີຍ. ຍ້າຍແລ້ວທຸກຄົນ ບັດນີ້ ອັນນີ້ເປັນປ່ອງ ຖ້າມຸງຫຼັງຄາຫຍັງແລ້ວ ຖ້າສຽບເຫຼັກແລ້ວ ແລ້ວຈຶ່ງຊິໃສ່ເອົາທຸກຄົນ ແຜ່ນໜຶ່ງດອກ ບໍ່ຫຼາຍດອກ. ຕອນນີ້ກໍຄືກັນ ຊິໄປໃສ່ແຜ່ນສອງຂຶ້ນໄປ ແລ້ວກໍຊິໄປໂຈະເຮັດແນວໃໝ່. ເລີ່ມຟາກນີ້ ຟາກນີ້ໃສ່ແລ້ວກະແຈ່ມລະບາດນີ້. ຝົນກະຊິບໍ່ສາດປານໃດເນາະ ກັນສາດ ເຮັດຫຼັງຄາໃສ່ແລ້ວກະ ໂອ້ ສຸດຍອດໂລດແຫຼະນີ້. ກັນລົມກັນຫຍັງເຂົ້າມາຕີ ສະດວກສະບາຍເລີຍ. ຮະ? ເອົາຍາວປານໃດລະ? ແມັດ 10 ເນາະ. ຕັດໄມ້ໃຫ້ໂອນກ່ອນ. ຍັງແຕ່ອີກໜ້ອຍດຽວໜຶ່ງທຸກຄົນ ກະຊິຮອດເນາະ. ກະເທີນຂະໜາດເວີຍ. ຕອນນີ້ນີ້ກະຕ້ອງໄດ້ຕັດໃສ່ເລີຍທຸກຄົນ ເພື່ອໃຫ້ມັນຄວາມສວຍງາມເນາະ. ມັນເຫຼືອແຕ່ໜ້ອຍດຽວໜຶ່ງ ເຫຼືອແຕ່ໜ້ອຍດຽວອີ່ຫຼີ ກະຊິຮອດລະ. ເຫຼືອແຕ່ປະມານ 10 ເຊັນ 20 ເຊັນເນາະ. ແຜ່ນມັນກະຕາມນີ້ແຫຼະທຸກຄົນເນາະ. ສ່ຳໃດກະເອົາສ່ຳນັ້ນ. ທາງນີ້ເພິ່ນເປັນສີດຳທຸກຄົນ ໂຕຍສັ່ງມາຜິດເນາະ. ແຕ່ຢູ່ລ້ອງຊານສີແບບນີ້ມັນບໍ່ມີລະທຸກຄົນ. ໂຕຍຢາກໄດ້ສີເກົ່າຢູ່ ມັນບໍ່ມີລະ. ກະເລີຍວ່າຢ່າມັນຊະ ເອົາ ມີສີນີ້ກະເອົາສີນີ້ ສັບເລີຍ. ຂີ້ຄ້ານໄປຊື້ຢູ່ໄກນະທຸກຄົນ ລົດເຮົາກະບໍ່ມີແດ່ເນາະ. ເລີຍຈຳເປັນ. ໂອ້ ຄັນມີລົດຮຸນໄດໄປເອົານີ້ໄດ້ສະບາຍນີ້ນະ. ຄັນເອົາລົດໂຕຍໄປເອົານີ້ບໍ່ໄດ້ເນາະ. ຄັນສະໄໝນັ້ນມີລົດທີ່ໂຕຍວ່າຢາກຊື້ຫັ້ນໄດ້ນີ້ຄັກແທ້ ໄປເອົາ ມັນຍາວດີ. ຄືແນວນີ້ແທ້ບໍ່ໄດ້ນີ້ ໃສ່ຫຼາຍເຕີບຢູ່ທຸກຄົນ. ໃຈແທ້ກໍຢາກຍັດເຫຼັກໃຫ້ມັນໄດ້ ແລ້ວກະຕອກເລີຍ. ເຂົ້າອ່ະ ທຳກ່ອນກໍຊິແລ້ວລະ. ສີພັນລະຍາມາຮັບກິນເຂົ້າລະທຸກຄົນ. ຈັກ ບໍ່ໄດ້ເບິ່ງເທື່ອ ຂ້ອຍກໍໄດ້. ຊ້ຳຊະ ແຜ່ນ. ເປັນໃດອ້ວນ ສະພາບຮ່າງກາຍຍັງບໍ່ຟື້ນຫວາ? ໂອ້ຍ ນ້ອຍກໍຄົງໄດ້ສົນຢາ ມັນໄດ້ໄປຢູ່ຕະຫຼອດ ປະຈຳຢູ່ຕະຫຼອດ. ກໍຫັ້ນລະບໍ? ໂອ້ຍ ອ້ວນ ຮ່າງກາຍຍັງບໍ່ລອຍເທື່ອຫວາ? ຮະ? ລອຍລະຊະບໍ? ມື້ນັ້ນເຈັບຫົວ ຊິກິນເຫຼົ້າແລ້ວລະວະ ມາຕື່ນມາເຈັບຫົວ ຄວາມດັນບໍ ເຈັບຫົວຂ້າງດຽວ. ໂອ້ໂຫ ເຈົ້າກໍບໍ່ໄດ້ເປັນຕະຫຼອດຕິ ເຈັບຂ້າງດຽວ? ບໍ່ ດົນໆເປັນຕິ? ກິນເຫຼົ້າປົນເບຍ ເຫຼົ້າ ປົນຫວາ? ເຫຼົ້າປົນເບຍ ເຈົ້າຊິກິນປົນອີ່ຫຍັງຊະ? ຮະ? ກິນເຫຼົ້າຢູ່ດີໆ ມື້ນີ້ເຂົາກໍປ່ຽນກິນເບຍ. ເອົາ ກິນກໍກິນຊິຫວາ ຍາມເມົາ. ຍາມເມົານີ້ກໍກິນ ເອົາ ກິນກໍກິນ. ບໍ່ມີ. ເຮັດຮ້ານແລ້ວກໍຊິເອົາມາຂາຍກ່ອນ. ຍ່າງເນາະ ບໍ່ຫຼອກບໍ່ລົດກໍໄດ້ເນາະ. ເອົາບໍ່ລົດສັກເຄື່ອງມາຂາຍ ເອົາມີດລັບ. 3-4 ແສນ 3-4 ແສນ. ຮະ? ໂອ້ຍ ຢ່າໄປເອົາມັນຄຸ້ມຕົວະ ເອົາມ່ວນຊື່ໆນະ. ເອົາມັນຄຸ້ມມັນກໍບໍ່ຄຸ້ມແຫຼະ. ໄປຊິດເບັດ ໄປຊິດເບັດ ເອົາສະບາຍໆ ຊິວໆ. ຄົນໃຈຮ້ອນໄປຊິດກໍບໍ່ໄດ້ເດ້ຫັ້ນນະ. ເບິ່ງລະຍາຍ ເບິ່ງລະຍາຍຕະຫຼອດເລີຍນະ. ຂ້ອຍນັ່ງບ່ອນເກົ່າໝົດມື້ເດ້ ຂ້ອຍນັ່ງນະ. ເຂົາກໍນັ່ງບ່ອນເກົ່າໝົດມື້ແຫຼະ ຊິດເບັດປານັ້ນ ຍ້າຍບໍ່ໄດ້. ເອີ ຕົວເດ້ເຮັດເອງເນຍ. ຊິແລ້ວລະ ອັນນີ້ກໍໄດ້. ດຽວອີກອັນໜຶ່ງ ແລ້ວກະຕົວນ້ອຍໆຫັ້ນກະຫຍຸ້ງຢູ່. ນ້ອຍໆ ຕັດແຕະກໍໄດ້. ລອຍເນາະທຸກຄົນ ໃສ່ລຽບຮ້ອຍທັງໝົດທຸກໜ້າລະ ກະມີແຕ່ໃສ່ຫຼັງຄາ ແລະ ທາງລຸ່ມມັນກະຈຶ່ງໄປໃສ່ແນວລະແຜ່ນ ແນວລະແຜ່ນເນາະ. ໄວ້ເຈີກັນຄລິບໜ້າທຸກຄົນເນາະ. ໃສ່ທາງໜ້າລຽບຮ້ອຍແລ້ວທຸກຄົນ ເຮັດແຕ່ເສົາດຽວ ຈົບເລີຍ. ໄວ້ເຈີກັນຄລິບໜ້າເດີທຸກຄົນເດີ. ສຳລັບຄລິບນີ້ ບາຍບາຍ. ສຳເລັດລຸລ່ວງໄປດ້ວຍດີເນາະ.